ເອົາ ພີ່ນ້ອງເອີຍເນາະ ເປີດຄລິບມາອີກບາດນີ້ ພ້ອມກັບຫາງຍາວເອືອກອາກອາກຢູ່ເນາະ ກໍຄືບຸນໃຫຍ່ ບຸນປະຈຳປີບຸນບັ້ງໄຟ ພີ່ນ້ອງເອີຍ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດເດີ ພີ່ນ້ອງເດີ ເປັນບ້ານຂອງປະຕູນເອງເນາະ. ເອົາ ພົບເຈີກັນພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີ. ໂອ້ຍ ອ້າຍຫວຽດ ອ້າຍບໍ່ໄຫວແລ້ວ ອ້າຍບໍ່ໄຫວ ອ້າຍຮ້ອນບໍ່? ອ້າຍຮ້ອນແລ້ວ ໂອ້ຍ ພີ່ນ້ອງເອີຍ ເອົາ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ພົບເຈີກັນເນາະ ໃນຄລິບນີ້ ພາພີ່ພານ້ອງເລາະເບິ່ງເລາະຊົມ ເປັນງານບຸນປະຈຳປີເນາະ ບຸນໃຫຍ່ວ່າຊັ້ນຊະ. ໂອ້ ທາງນ້ອງລອນເພິ່ນເນາະ ເຈົ້າໜ້າທີ່ເພິ່ນຜູ້ເພິ່ນມາເບິ່ງແຍງຄວາມປອດໄພ. ນີ້ກໍເປັນນັກຮຽນເນາະ ທີ່ຫັດຟ້ອນຫັດລຳວ່າຊັ້ນຊະ. ເອົາ ເກັບພາບບັນຍາກາດໃນງານເນາະ ປີນີ້ຖືວ່າອະລັງການຢູ່ພີ່ນ້ອງເອີຍ ແຂກຄົນຊິຫຼາຍ. ດຽວປະຕູນຊິຍ່າງໃຫ້ເບິ່ງເນາະ ແລ້ວກໍຖ່າຍເປັນບາງຊ່ວງບາງຕອນບາງຈັງຫວະເນາະ. ສາດໄປໄກໆ ໃຫ້ພີ່ນ້ອງໄດ້ເຫັນນຳກັນເນາະ. ຈັ່ງໃດ ເອົາດີບໍ່ຊຽງເອີຍ ໂອ້ຍ ໃສບັ້ງໄຟເຈົ້ານະ ໃສ ບັ້ງໃດ ບັ້ງເຫຼືອງນະ ບັ້ງເຫຼືອງໆບໍ່? ພ້ອມຊິປະທະຄ້າຍໃດປີນີ້? ຮະ ໄດ້ແລ້ວໃດ ເຈົ້າວ່າມີບ້ານອື່ນເມືອງໄກເພິ່ນມານຳຢູ່ບໍ່ຈັກເນາະ ເວົ້າບໍ່ຊ່າງໃດ. ເອົ້າ ເນາະ ກັນນີ້ອີ່ຫຼີນີ້ ໂອ້ຍ ນີ້ ໂອ້ຍ ໂອເຄ ເຊີມວ່າບໍ່ນີ້ ແຕ່ວ່າ 42 ບໍ່ໄດ້ນະ 42 ໄປວ່າ ໂອ້ ມ່ວນເລື່ອງເລີຍເນາະ ເພິ່ນຍັງບໍ່ທັນແຫ່ເດ້ເນາະ ບໍ່ຊຽງເນາະ ແຫ່ບົດແຫ່ບວດ ໃຫ້ລໍໆ ກັນຈັກໜ້ອຍ. ແຕ່ມ່ວນເອີຍເນາະ ຄັກອີ່ຫຼີ. ເວລາມີຈັກບັ້ງບັ້ງໄຟບ້ານເຮົາປີນີ້? ຫຼາຍຢູ່ບໍ່? ບ້ານອື່ນເມືອງໄກມາແຂ່ງນຳເດ້ນີ້ພີ່ນ້ອງ. ດຽວຖ້າເບິ່ງນຳກັນຕອນຈູດພຸ້ນລະ. ໄປລູກຫຼານໄປ ໄປ ມາບຸນໃຫຍ່ບຸນບັ້ງໄຟ. ເອົາ ສະບາຍດີເດີ ສະບາຍດີປ້າລຸງເດີ. ໂອ້ຍ ໜ້າບູດແທ້ ມາເອົາບຸນກໍໄດ້ ມາຫຼິ້ນບຸນຫຼິ້ນສິນກໍໄດ້ເນາະ. ໄປລູກຫຼານໄປ ດຽວພໍ່ຊິພາເລາະເນາະ ໂອເຄບໍ່? ໄປ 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 ແມ່ນະ ໂອ້ ແຂກຄົນຫຼາຍຊ້ຳ ໄປ ບໍ່ຢາກໄປແລ້ວ ບໍ່ໄປກໍຢ່າຊະໄປ. ໂອ້ ແມ່ນະ ໂອ້ ແມ່ພີ່ຕະໂກນນະ ເອີຍ ວ້າ ວ້າ ເບິ່ງກ່ອນ ເບິ່ງກ່ອນ. ເອົາ ຊິບໍ່ຫຼາຍເດີພີ່ນ້ອງເດີ ເອົາພາບບັນຍາກາດວ່າຊັ້ນຊະ ໃນງານບຸນ. ຂອງຕົ້ມຂອງຫາງເນາະ. ໂຕ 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 ເອົາບັ້ງໄຟປິວລະບາດນີ້. ເຂົ້າໃກ້ບໍ່ໄດ້ພີ່ນ້ອງເອີຍ ຢ້ານເອົາໄມ້ຕີຫົວ ເອົາຫ່າງໆ. ເອົາ ດຽວບ່າວຕູນຍ່າງອ້ອມໆໃຫ້ເບິ່ງກ່ອນ ເພິ່ນກຳລັງເຕັ້ນກຳລັງຟ້ອນເນາະ ຈັກໜ້ອຍເພິ່ນກໍແຫ່ລະ ແຫ່ແລ້ວ ແລ້ວຈັ່ງຄ່ອຍອອກໄປຈູດບາດນີ້ ບັ້ງໄຟກໍໄດ້ ຢ້ານແຕ່ຕິດລິຂະສິດແຫຼະພີ່ນ້ອງເອີຍ ສຽງພິນສຽງແຄນເນາະ ໄປລົງຍ່າງເອົາເລີຍລູກຫຼານ ຮະ ຍ່າງເອົາ ມາເລີຍ ມາເລີຍ ມາເລີຍ. ປີນີ້ບໍ່ມີໝໍລຳເລື່ອງພີ່ນ້ອງ ເພາະວ່າທາງເພິ່ນບໍ່ໄດ້ເອົາລົງມາເນາະ. ນີ້ ມາເບິ່ງພີ້ ມາເບິ່ງເອື້ອຍເພິ່ນຟ້ອນນີ້ມາ ປີກ່ອນໆເນາະ ທາງທີມງານໄດ້ຮ່ວມກັນວ່າຊັ້ນຊະ ເກັບເງິນກັນຈ້າງໝໍລຳມາ ຈ້າງໝໍລຳເລື່ອງມາໃຫ້ອັນເພິ່ນໄດ້ເບິ່ງໄດ້ຮັບຊົມເນາະ ຢູ່ໃນບ້ານນີ້ແຫຼະພີ່ນ້ອງເອີຍ. ມາພີ້ ມາພີ້ ມາຟ້ອນນີ້ໄປລະ ມາພີ້ ມາພີ້ ສະຖານທີ່ນີ້ເນາະ ຕອນນີ້ເອົາເມຍນີ້ໃກ້ໆນີ້ເນາະ ຮ້ອນແທ້ໆ ພີ່ນ້ອງ ຢູ່ຂ້າງບົນພຸ້ນເນາະ ຢູ່ໃນຫຼັກສູງພຸ້ນ ໄມ້ກໍຢູ່ເພິ່ນພຸ້ນເນາະ ເອົາ ສ່ຳນີ້ກໍພໍໄດ້ຍິນ ສ່ຳນີ້ກໍເອົາກະກຽມເອົາສາກ່ອນເດີພີ່ນ້ອງ ໄປ ມາພີ້ ໃຫ້ມັນ ມາພີ້ເດີ ພ້ອມໜ້າພ້ອມຕານີ້ ອຸປະຊາເພິ່ນກຳລັງເນາະ ອຸປະຊາອາຈານເພິ່ນ ເຈົ້າຄະນະເພິ່ນນຳໜ້າຂອງບົດຂອງບວດເນາະ. ເຈົ້າ ຫຍັງເອີຍ ຍ້ອຍແຊະໆນີ້ ພ້ອມແລ້ວບໍ່? ພ້ອມແລ້ວເນາະ. ສະບາຍດີນ້ອງເມກ ແມ່ນເບິດເລີຍບໍ່ນີ້ນະ? ແມ່ນເບິດເລີຍ. ໂອ້ ພໍດີແລ້ວ ຊັ້ນເວົ້າມັນຫິວນ້ຳຢູ່ນີ້ ຮະ ຍັງເຫຼືອອີກຢູ່. ປາດໂທ້ ແມ່ນບໍ່ພຸ້ນນະ? ໂອ້ຍ ຄັກຊັ້ນນີ້ ເອົາບຸນນຳກັນເນາະ. ທາງ ຮະ ກໍຈັ່ງວ່າ ລົງໄປທາງນັ້ນ ວ່າຄັນວ່າແຈກ ວ່າຈະແຈກ ຈະບໍ່ເຫັນຄືກັນນະ ມີແຕ່ມັນກໍນີ້ ແມ່ນບໍ່? ແມ່ນຄືກັນ ໂອ້ ເພິ່ນເລື່ອງແຈກນີ້ ເນື່ອງວ່າອາກາດມັນຮ້ອນແດ່ບາດນີ້ ແມ່ນດຽວເພິ່ນກໍແຫຼະ ແລ້ວຈັງ ຈັງເຜັດ ກຳລັງເຄື່ອນແລ້ວພີ່ນ້ອງເນາະ. ເອົາ ນັ່ງໂຍມຖ້າຈັກໜ້ອຍ ເນາະ ເຮົາຢູ່ທາງໃດ? ເອົາມາໂລດບາດນີ້ ໃສບໍ່ຕຽງໄປໃສ? ແລ້ວໂດນຢູ່ ອໍ ເກັບພາບບັນຍາກາດເນາະ. ແມ່ນໆໆ ເອົາໃຫ້ ຖືວ່າເອົາມຸມສູງໃຫ້ພີ່ນ້ອງໄດ້ເບິ່ງວ່າຊັ້ນຊະເນາະ ຈະໄດ້ເຫັນ ໄດ້ເລີ່ມແລ້ວພີ່ນ້ອງເອີຍ ລົງເລີ່ມ ແຫ່ແລ້ວ. ເຈົ້າ ເອົາຫຼັງໜ້ອຍ ເຮົາເຄື່ອນໄປສາກ່ອນ ຫຼັງໜ້ອຍ ເຮົາເຄື່ອນໜ້າໄປສາກ່ອນໜ້ອຍໜຶ່ງ ເພາະວ່າທາງຄູບາອາຈານເພິ່ນເນາະ ໄດ້ທຳພິທີທາງດ້ານສາສະໜາແລ້ວເນາະພີ່ນ້ອງເນາະ. ຫຼັງໜ້ອຍ ເຮົາເຄື່ອນໄປສາກ່ອນ. ເຈົ້າ ແມ່ນໆ ເອົາ ເດີນໄປກ່ອນນ້ອງຫຼ້າ. ອາບນ້ຳພຸ້ນລະບາດ ຫຼົບໆກ່ອນ ຫຼົບໆເຂົ້າມຸມກ່ອນ ໃຫ້ຄູບາອາຈານນຳໜ້າພະທານ ເຮົາຈະຕາມຫຼັງເພິ່ນ. ເອົານອບນ້ອມເຖິງຄຸນພະພຸດພະທຳສາກ່ອນເນາະ. ເຮົາຖືສາສະໜາພຸດເນາະ. ນັ່ງລົງສາກ່ອນ ໃຫ້ພໍ່ແມ່ຄູບາອາຈານເພິ່ນໄປສາກ່ອນ. ບັດຈັງຫວະເພິ່ນ ນອບນ້ອມເຖິງຄຸນເນາະ ໂຍະແລະ ຕຶມໆໆ ນີ້ ໂຈມໃສ່ແໜ້ນນີ້ ຍັງພໍເກືອບຕົກເລີຍພີ່ນ້ອງ ເນາະ. ເອົາ ເພິ່ນເດີນໜ້າສາກ່ອນເນາະ ໄປຂະຫຍັບໄປ ສິລະວັດເອີຍ. ໃຫ້ພໍ່ແມ່ຄູບາອາຈານເຮົາມາບາດນີ້ ເພິ່ນນຳໜ້າພະທານສາກ່ອນ. ເຈົ້າ ແລ້ວພີ່ນ້ອງ ນີ້ກໍຄື ບາດນີ້ໄດ້ໂອກາດແລ້ວເນາະ ແມ່ ແລກຊື່ໃຄຢູ່ ບໍ່ແມ່ນບົດນະພີ່ນ້ອງເອີຍ. ເອົາໃຈເຢັນໆເດີ ຄ່ອຍເດີພີ່ນ້ອງເດີ. ເລີ່ມແຫ່ແລ້ວບາດນີ້ ໄປແລ້ວບາດນີ້. ວ່າ ຮະ ບໍ່ໄດ້ເອົາປີນີ້ນະ ຍັງບໍ່ທັນ ບໍ່ທັນ. ເປັນທີ່ເພິ່ງຂອງເຮົາ ອາໂຫ ທຳໂມ ແຕກໂຄບບາດນີ້ ມີແຕ່ເຂົາບາດນີ້. ໂອ້ຍ ເອີຍ ເອີຍ ໂອ້ຍ ເອີຍ. ພີ່ນ້ອງເອີຍ ດຽວເກັບບັນຍາກາດໃຫ້ພີ່ນ້ອງໄດ້ເຫັນເນາະ. ຖ້າເຂົ້າໄປໃນນີ້ຮຽບຮ້ອຍເລີຍແຫຼະ ໄປບໍ່ເປັນພີ່ນ້ອງເອີຍ. ທຸຈ້າກ່ອນ ທຸຈ້າ ເອີຍ ເນາະ ນ້ອງຢູລິ ພີ່ນ້ອງເອີຍເນາະ. ມາບໍ່? ຮະ? ມາຢູ່. ໄປທາງໃດມື້ກີ້ນີ້? ຂ້ອຍລິບເຂົ້າໄປຫັ້ນ ລົດ ຫັນໄມນີ້ບໍ່ເຫັນ. ເອົາ ພີ່ນ້ອງເອີຍ ໂດຍ ສະບາຍດີເດີ ສະບາຍດີ ສະບາຍດີພີ່ນ້ອງ. ເປັນແນວໃດແດ່? ກໍຄັກເດ້ ເກີບລອດນະ ເຕີມໆຢູ່ອັນນີ້. ໂອເຄ ນ້ຳມາຊ່ອຍມາຕຽມ. ອໍ ຍັງບໍ່ທັນໄດ້ແຈກເນາະ. ຍັງ ຫາກໍເຂົ້າມາ. ເອົາ ດຽວຈະຊ່ອຍນຳກັນພີ່ນ້ອງເອີຍ. ໂດຍ ຊ່ອຍແຈກ ຮ້ອນແທ້ໆເນາະ. ແປັບດຽວເນາະ. ແມ່ນ ບໍ່ດົນ ບໍ່ດົນ. ສຽງພິນສຽງແຄນບາດນີ້ ເນາະ. ນີ້ແຫຼະເພິ່ນເອົາເຮືອນຂັນວັດທອງ ພີ່ນ້ອງເອີຍ. ມາລັດເອົານີ້ໜ້ອຍໜຶ່ງ. ເອົາ ບັດນີ້ຂໍມາທຳຢ້ຳຕື່ມເດີບັ້ງໄຟເດີ. ບັດນີ້ແຫ່ຮອບແລ້ວ ອອກໄປຢູ່ພຸ້ນໂລດເດີ ເຈົ້າ. ບັ້ງໄຟທີ່ວ່າໄດ້ມາບູຊານຳອະນຸກຳມະການ ແມ່ນໄດ້ໄປຜ່ານທາງທີມງານຊ່າງສາກ່ອນເດີພີ່ນ້ອງເດີ. ເຈົ້າ. ບໍ່ໄດ້ໄປຕູດໂລດເພິ່ນ. ບໍ່ໄດ້ ມີຄວາມຮັບຜິດຊອບ ບໍ່ໄດ້. ເພາະສະນັ້ນບູຊາ ເອົາເຄື່ອນອອກໄປເລີຍເດີ. ຈະໄດ້ໄປລໍຖ້າຢູ່ພຸ້ນເນາະ. ໄປລໍຖ້າຢູ່ພຸ້ນເດີພີ່ນ້ອງເດີ. ເຈົ້າ. ຍັງນະ ຄັກແນ່ນີ້ພີ່ນ້ອງເອີຍ. ເຮັດຈັ່ງໃດ ເອົາ ລັດເອົາເປັນບາງຊ່ວງບາງຕອນເດີພີ່ນ້ອງເດີເນາະ. ຢູ່ທາງໂນ້ນ ແລ້ວຊິໄປວ່າໄດ້ໃຫ້ພວກອ້າຍນ້ອງໄປເວົ້າ ຄົບຮອບແລ້ວກໍຊິໄດ້ ແຕ່ວ່າຕິດຕາມເບິ່ງເນາະພີ່ນ້ອງເນາະ ເພາະວ່າບັ້ງໄຟ ຫຼືວ່າທາງກຳມະການເຮົາກໍຊິໄດ້ປະຊາສຳພັນໄປເລື້ອຍໆ ເພາະວ່າທາງທີມງານເນາະ ບັ້ງໄຟເຮົານີ້ເພິ່ນກໍໄດ້ປະສານກັບຂ້າພະເຈົ້າແລ້ວວ່າໃຫ້ໄປຂັດສາກ່ອນ ຫຼືວ່າໄປອະນາໄມສາກ່ອນ ທຳຄວາມສະອາດສາກ່ອນ. ທຳຄວາມສະອາດແລ້ວຈັ່ງຄ່ອຍໄປຈູດ. ແມ່ນ. ໜຶ່ງ ແລະກໍສອງ ບັ້ງໄຟທີ່ວ່າມາຈາກທາງຂ້າງນອກ ຍັງບໍ່ທັນໄດ້ແຈ້ງທາງອະນຸກຳມະການ ແມ່ນ ບໍ່ໄດ້ຮັບຜິດຊອບ ບໍ່ໄດ້ໃຫ້ຈູດ. ແມ່ນ. ຕ້ອງຜ່ານທາງອະນຸກຳມະການເພິ່ນສາກ່ອນ ມາລົງທະບຽນແລ້ວສາກ່ອນ ເຈົ້າ. ຈັ່ງຊິໄດ້ອະນຸຍາດ ທາງອະນຸກຳມະການເພິ່ນຊິໄດ້ໃຫ້ເພິ່ນຈູດ. ເອົາ ຖ້າຈູດກໍຕ້ອງຈູດນຳຫຼັງ. ເຈົ້າ. ຕ້ອງບັ້ງໄຟຢູ່ໃນບ້ານ ຫຼືວ່າບັ້ງໄຟທີ່ວ່າຄົນບູຊາຢູ່ໃນບ້ານນີ້ຈູດສາກ່ອນ. ບັ້ງໄຟທີ່ວ່າລົງທະບຽນແມ່ນຈູດນຳຫຼັງ. ແມ່ນ. ເຂົ້າໃຈບໍ່ບັດນີ້ພໍ່ແມ່ພີ່ນ້ອງເຮົາ? ຖ້າວ່າເຂົ້າໃຈແລ້ວກໍປະຕິບັດຕາມເດີພໍ່ແມ່ພີ່ນ້ອງເດີ. ເອົາ ບັດນີ້ກໍທາງທີມງານກັບພີ່ນ້ອງ ຫຼືວ່າທາງບໍລິສັດ ບັດນີ້ກໍຊິໄດ້ເຄື່ອນທີ່ ເຈົ້າ ໄປທາງຫາດໄຊ ຫຼືວ່າທາງສະໜາມຈູດບັ້ງໄຟເນາະ. ໄປບັດນີ້ເນາະພີ່ນ້ອງເນາະ ເອົາເຄື່ອນຕົວອອກໄປເນາະພີ່ນ້ອງເນາະ ນຳບັ້ງໄຟອອກໄປໃຫ້ທາງຫົວໜ້າຊ່າງເພິ່ນເດີ. ເຈົ້າ ເຈົ້າ ໄປ ເອົາບັ້ງໄຟໄປຫາໜ່ວຍງານຂອງມັນເດີພີ່ນ້ອງເດີ ຫຼືວ່າທີມງານຊ່າງຂອງມັນເດີພີ່ນ້ອງເດີ ໃຫ້ລົງໄປຫາທີ່ທາງຫາດໄຊ ຫຼືວ່າທີ່ທາງເວທີ ໃຫ້ເພິ່ນຂັດທຳຄວາມສະອາດຮຽບຮ້ອຍສາກ່ອນ ກ່ອນຈະໄດ້ຈູດ. ແລະກໍສອງ ບັ້ງໄຟມາຈາກຂ້າງນອກ ແມ່ນໃຫ້ມາລົງທະບຽນ ຫຼືວ່ານຳອະນຸກຳມະການເພິ່ນຮຽບຮ້ອຍສາກ່ອນເດີພີ່ນ້ອງເດີ. ຫາເມຍບາດນີ້ພີ່ນ້ອງເອີຍ ເມຍບໍ່ເຫັນຊ້ຳ ໄປທາງໃດ? ຫານ້ອງທີໜຶ່ງ ໄປກັບແມ່ເພິ່ນຕອນແມ່ບໍ່ໄດ້ບວດນີ້ ບໍ່ເຫັນ ຈັກຊິຢູ່ແຈໃດເດ້ບາດນີ້ເນາະ. ເອົາ ລັດຢູ່ນີ້ແຫຼະ ເພື່ອເພິ່ນວົນອີກຮອບ ເຫຼືອໄວ້ຢູ່ເນາະ. ຄົນຈະເຕັມບໍ່ແຈກຢູ່ເນາະ ກອງບຸນບໍ່ມີຈັກກອງປີນີ້ເນາະ ຄືຊິຫຼາຍເຕີບຢູ່ເບິ່ງ. ເອົາ ລອງເບິ່ງຈັກໜ້ອຍໜຶ່ງ ຊິເປັນຕາໄດ້ຢູ່ບໍ່ ທີ່ລິຂະສິດຈຳປາສັກ. ເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນ. ດຽວມີເວລາມີໂອກາດ ດຽວບ່າວຕູນຊິຖ່າຍພາບບັນຍາກາດຕອນຈູດບັ້ງໄຟວ່າຊັ້ນຊະເນາະ.